ສະບາຍດີ. ມື້ນີ້ພວກນ້ອງຈະມາອະທິບາຍກ່ຽວກັບພູມສັນຖານພາກເໜືອຂອງປະເທດລາວ. ພູມສັນຖານພາກເໜືອຂອງປະເທດລາວ ໂດຍລວມແລ້ວຈະເປັນເນີນສູງ ແລະ ພູດອຍເປັນສ່ວນໃຫຍ່. ມີປ່າໄມ້ ແລະ ພູເຂົາສູງເປັນຈຳນວນຫຼາຍ. ພື້ນທີ່ສ່ວນຫຼາຍເປັນພື້ນທີ່ທຳມະຊາດ. ມີແມ່ນ້ຳ ແລະ ຮ່ອງພູທີ່ແຊກຕົວຢູ່ລະຫວ່າງພູເຂົາ. ມີທົ່ງພຽງຂະໜາດນ້ອຍທີ່ຢູ່ຕາມແຄມແມ່ນ້ຳ. ສ່ວນຫຼາຍມີຄວາມສູງຕ່ຳບໍ່ສະເໝີກັນ, ເຮັດໃຫ້ມີວິວທີ່ສວຍງາມ ແລະ ສະຫຼັບຊັບຊ້ອນ. ພາກເໜືອຂອງປະເທດລາວມີທັງໝົດແປດແຂວງຄື ແຂວງບໍ່ແກ້ວ, ຫຼວງນ້ຳທາ, ຜົ້ງສາລີ, ອຸດົມໄຊ, ໄຊຍະບູລີ, ຫຼວງພະບາງ, ຊຽງຂວາງ ແລະ ແຂວງຫົວພັນ. ສະຖານທີ່ທ່ອງທ່ຽວຂອງພາກເໜືອມີຫຼາຍບ່ອນ ເຊັ່ນ ວັດຊຽງທອງ. ວັດຊຽງທອງແມ່ນວັດທີ່ສັກສິດ ແລະ ເກົ່າແກ່ຂອງປະເທດລາວ. ນັກທ່ອງທ່ຽວນິຍົມກັນໄປວັດຊຽງທອງເພື່ອໄປຊົມຄວາມງົດງາມຂອງວັດຊຽງທອງ ແລະ ໃຫ້ຄວາມເຄົາລົບ. ຕາດກວາງຊີເປັນບ່ອນທ່ອງທ່ຽວທີ່ນິຍົມຂອງແຂວງຫຼວງພະບາງ ເພາະມີສີນ້ຳທີ່ສວຍງາມ, ທຳມະຊາດອຸດົມສົມບູນ ແລະ ວິວງາມ ແລະ ຕາດກວາງຊີຍັງເປັນສະຖານທີ່ສຳຄັນຂອງຫຼວງພະບາງ. ທົ່ງໄຫຫີນຕັ້ງຢູ່ແຂວງຊຽງຂວາງ. ມີໄຫຫີນຂະໜາດໃຫຍ່ຈຳນວນຫຼາຍ, ມີອາຍຸເກົ່າແກ່, ມີຄຸນຄ່າທາງປະຫວັດສາດ. ພູມສັນຖານສວຍງາມ ເປັນທົ່ງກວ້າງ ຕັ້ງຢູ່ກາງພູເຂົາ, ເປັນມໍລະດົກໂລກ, ດຶງດູດນັກທ່ອງທ່ຽວ. ແລ້ວກໍສຸດທ້າຍກໍມີເຮືອນຕົ້ນໄມ້ຢູ່ແຂວງບໍ່ແກ້ວ, ເຊິ່ງເປັນເຮືອນພັກຢູ່ເທິງຕົ້ນໄມ້ທີ່ຢູ່ທ່າມກາງປ່າໄມ້, ໄດ້ສຳຜັດກັບທຳມະຊາດ ແລະ ປ່າດົງຢ່າງໃກ້ຊິດ. ສຸດທ້າຍນີ້ຢາກເຊີນຊວນໃຫ້ພໍ່ແມ່ພີ່ນ້ອງທຸກຄົນມາທ່ຽວພາກເໜືອຫຼາຍໆເດີ້. ບົດລາຍງານຂອງພວກນ້ອງໄດ້ຈົບລົງແລ້ວ. ຂໍຂອບໃຈ.